ຈະເປີດພາບມາມື້ນີ້ພີ່ນ້ອງເນາະ ຢູ່ບ້ານສະໜິດນີ້ແຫຼະ ຄືເກົ່າຄືເດີມພີ່ນ້ອງເອີຍເນາະ ວ່າຊິເດີນທາງໄປຫາທາງນ້ອງໄມ ນ້ອງນ້ອຍພີ່ນ້ອງເອີຍເນາະ ຈັກຊິພົບພໍ້ເພິ່ນຫຼືບໍ່ນະ. ເຈົ້າ ນີ້ຕາມຊາຍຄາເຮືອນຊານພີ່ນ້ອງເອີຍເນາະ. ຫັນໜ້າຫັນຕາມທາງພີ້ພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ FC ສູ່ຜູ້ສູ່ຄົນນະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍພີ່ນ້ອງນະ. ມາພົບມາພໍ້ກັນມື້ນີ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ທາງທີມງານ ບ່າວຊາຍ ສະບາຍດີເດີບ່າວຊາຍ. ສະບາຍດີເດີ ໂດຍ ສະບາຍດີເດີບ່າວໂກ. ສະບາຍດີ ໂດຍ ພາກັນເຮັດຫຍັງອັນນີ້ຫະ? ກຳລັງມາແຕ່ບ້ານນ້ອງນ້ອຍ ເຮັດເທດິນຄັນໄດ. ແລ້ວແລ້ວບໍ່? ຍັງ ໂດຍ ກຸບບ່າວໂກໃສ່ພີ່ນ້ອງເອີຍ. ຂອງເຂົາ ຂອງເຂົາບໍ່? ຂອງເຂົາ ປະທ້ວງຢູ່ເກດນີ້. ໂດຍ ແບບ ບ່າວໂກຈະຊິມາຄືນອີກບໍ່ ເພິ່ນວ່າ ເພິ່ນກໍວ່າມາ. ໂດຍ ແຕ່ວ່າຄັນບໍ່ມາຈະເອົາກຸບລາວ. ຢາກໄດ້ກຸບເດ້ ວ່າກຸບລາວເດ້. ອັນນັ້ນມາໄດ້ເມື່ອກີ້ນີ້. ໂດຍ ໂດຍ ບ່າວຕູນເພິ່ນກັບນ້ອງບອງເພິ່ນ. ຢູ່ບ້ານ ໂດຍ ຢູ່ບ້ານນ້ອງນ້ອຍເພິ່ນບໍ່? ໂອ້ ຢູ່ບ້ານນ້ອງນ້ອຍນ້ອງໄມ. ໄປພີ່ນ້ອງເອີຍເນາະ ສະໜິດກໍຊິພາພີ່ພານ້ອງໄປທາງເຮືອນນ້ອງໄມເນາະ ວ່າຊິທັນບໍ່ບ່າວຕູນເນາະ. ໂດຍ ຄັ້ງແລກ ຄັ້ງແລກຫັ້ນແຫຼະ. ແມ່ນ ຫານ້ອງນ້ອຍນ້ອງໄມ ວ່າຊິພໍ້ເພິ່ນບໍ່ເນາະ ບ່າວຕູນກໍໄດ້ພີ່ນ້ອງເອີຍເນາະ. ໄປ ສະໜິດຊິພາພີ່ພານ້ອງໄປເລີຍພີ່ນ້ອງເອີຍເນາະ. ໄປກ່ອນເດີບ່າວຊາຍ ໄປນຳກັນຕິບໍ່? ໄປບໍ່? ໄປເລີຍ ໄປກ່ອນບໍ່? ຍັງອີກ ໄປອີກ 7 ນາທີ 8 ນາທີນີ້ ດຽວໄປຕາມ. ໂອເຄ ຊັ້ນສະໜິດເດີນຍ່າງໄປກ່ອນເດີ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ໄປ. ໂອເຄ ພີ່ນ້ອງເອີຍເນາະ ໄປ ເດີນທາງໄປເຖິງບ້ານນ້ອງໄມ ພີ່ນ້ອງເອີຍເນາະ. ເຈີຜູ້ສາວຂາຍເລກອີກພີ່ນ້ອງ. ເລກຊິອອກຫຍັງມື້ນີ້? ຮະ? ອອກປ້າບໍ່? ສະບາຍດີເດີ. ສະບາຍດີ. ໂດຍ ໂອ້ ຂາຍເລກພີ່ນ້ອງເອີຍ ແມ່ຄ້າ ເລກຊິອອກປ້າ ສາວຂາຍເລກພີ່ນ້ອງ. ໂອ້ ບັດແລະ ສະໜິດຈັ່ງຊິມາຊື້ນຳເດີ. ໂດຍ. ເດິກເຕີບບໍ່ເລີກ ເດິກເດີເນາະ. ເດິກ. ໂອເຄ ໄປພີ່ນ້ອງ ເດີນທາງໄປຕໍ່ທາງທີ່ບ້ານນ້ອງໄມ. ແຕ່ບໍ່ຮູ້ວ່າຊິພໍ້ບໍ່ ທ່ານພີ່ນ້ອງເອີຍເນາະ. ລອງຍ່າງໄປກ່ອນເນາະ ນ້ອງບອງ ບ່າວຕູນເພິ່ນເນາະ ບາງທີເພິ່ນກໍຊິໄດ້ເດີນທາງໄປທາງບ້ານແບງກ່ອນບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ ກໍບໍ່ທັນຮູ້ພີ່ນ້ອງນະ. ຍ່າງໄປນຳກັນເລີຍພີ່ນ້ອງເອີຍ ຊິພົບຊິພໍ້ເພິ່ນຢູ່ບໍ່ມື້ນີ້ນະ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ສະໜິດກໍຍ່າງມາຮອດທາງບ້ານນ້ອງນ້ອຍນ້ອງໄມ ພີ່ນ້ອງເນາະ ແຕ່ບໍ່ຮູ້ຊິພໍ້ເພິ່ນບໍ່ທີມງານ. ໄປ ໄປກັນເລີຍພີ່ນ້ອງ ເດ້ ບ້ານນ້ອງໄມເພິ່ນພີ່ນ້ອງເອີຍເນາະ. ດົນໆເທື່ອສະໜິດຫາກໍມາອີກຄັ້ງພີ່ນ້ອງເນາະ. ເຈົ້າ ໂອເຄ ພີ່ນ້ອງ ເດີນທາງມາຮອດລຽບຮ້ອຍ. ສະບາຍດີເດີບ່າວເຈັບ. ໂດຍ ສະບາຍດີນ້ອງໄມ. ກຳລັງຍ່າງມາແຕ່ບ້ານພຸ້ນແຫຼະ. ຮະ? ເຈົ້າເປັນໃຜ? ນີ້ບໍ່? ບໍ່ ທີ່ຈິງນະເຮົາຖາມອ້າຍແລ້ວ. ນີ້ຢູ່ນີ້ເຫັນອ້າຍລາວ ພໍດີເຮົາກໍວ່າ ເອື້ອຍລາວໄປໃສ? ພຸ້ນ ຊິພຸ້ນ ພຸ້ນ. ໂດຍ ເຮັດຫຍັງຢູ່ນີ້? ນີ້ລົມກັນວ່າຊິໄປກັບນ້ອງໃໝ່ ແຕ່ວ່າບໍ່ໄດ້ໄປ. ໄປຈັ່ງໃດ? ຊື້ ລືມເບິ່ງວ່າບໍ່ມີຕາ ລົດບໍ່? ແມ່ນ. ໂອ້ ຈະໄດ້ລາ ຊິໄດ້ກັບໄດ້ບັດນີ້. ກັບປະນ້ອງບໍ່ຕູນອີ່ຫຍັງ. ໂດຍ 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 ໄດ້ເບິດແລ້ວ ແຕ່ວ່າສັງກະສີບໍ່ທັນໄດ້ມາເດ້ນີ້ ບໍ່ທັນໄດ້ມາອັບເດດໃຫ້ເພິ່ນ. ໂດຍ ໂດຍ. ແຕ່ວ່າມື້ອື່ນໃຫ້ເອື້ອຍມາອັບເດດແຕ່ເຊົ້າເດີ. ໂດຍ ໂດຍ. FC ເຂົາຈະເບິ່ງ. ເອີ. ເຄື່ອນໄຫວແນວໃດ. ໂດຍ ໂດຍ. ຝາກຫັ້ນແຫຼະ ຜູ້ຢູ່ໃກ້. ໂດຍ. ນ້ອງຊ່ວຍໆພຸ້ນແຫຼະ. ໂດຍ. ຄືຮູ້ຫັ້ນແຫຼະ ນິໄສ. ໂອເຄ. ທາງນ້ອງໃໝ່ບໍ່ໄດ້ໄປງານບໍ່ມື້ນີ້? ເອີ. ໄປຫາໜໍ່ໄມ້. ໄປຫາໜໍ່ໄມ້ໄດ້ບໍ່? ໄປຫາໜໍ່ໄມ້. ໂດຍ ໂດຍ. ແຕ່ບໍ່ໄດ້ ລະວັງເດີປະຕູນເດີ. ເດີນທາງມາທາງນັ້ນ. ສະບາຍດີເດີ ເດີ ທາງນັ້ນກໍ ຊູມໄໝ ຊູມໄໝ ຊູມ ຊູມ. ເອີ ພີ່ນ້ອງເອີຍ ເດ້ ແມ່ນບໍ່? ໂດຍ ສະບາຍດີ ໂດຍ ໂດຍ ທາງບ່າວນົງພໍ້ ພີ່ນ້ອງເອີຍນະ. ບ່າວນົງບໍ່ຢາກທັກປານໃດເນາະ ບໍ່ເອື້ອຍ ເມື່ອທັກແລ້ວເຊົ້າແລງແຕ່ກ່ອນ. ບໍ່ເປັນຫຍັງ ບໍ່ເປັນຫຍັງ. ວ່ານ້ອງບອງເພິ່ນກໍມາ ແຕ່ວ່ານຳປະຕູນເນາະ ບາດເຈັບ. ໄປ ຍ່າງໄປຫາທາງນ້ອງເພິ່ນເລີຍຕິ ໄປ ຍ່າງໄປນຳກັນເລີຍພີ່ນ້ອງເອີຍ. ຫານ້ອງບອງເພິ່ນນັ້ນແຫຼະ ເພິ່ນຢູ່ໃສ? ໂດຍ ນີ້ບໍ່ລົດບາດເຈັບ. ບໍ່ມີຕາຊິໄດ້ກັບບ້ານເດີ. ຄັນນີ້ນີ້ບໍ່? ໂດຍ. ປ້າ ສູ້ຊີວິດຂະໜາດ ພີ່ນ້ອງເອີຍ. ດີ ສະບາຍດີເນາະ. ກັບເລີຍບັດນີ້. ມີແຕ່ວ່າເຮົາຊິກັບປະ ເພາະວ່ານ້ອງເພິ່ນບໍ່ໄດ້ກິນເຂົ້າເດ້. ເອີ. ນ້ອງໃໝ່ແຕ່ງໃຫ້ ລາວບໍ່ກິນ ລາວອາຍ. ເຮົາໄດ້ກິນ ແຕ່ວ່ານ້ອງເພິ່ນບໍ່ກິນນັ້ນລະອາຍ. ເອີ. ນ້ອງຍັງນ້ອຍຢູ່ ແຕ່ວ່າເດີ ມີແຕ່ວ່າຊິກັບກ່ອນເດ້. ກັບເລີຍບໍ່? ໂດຍ. ເອີ ໂອເຄ ໂອເຄ. ເດີ ນ້ອງໃໝ່ເດີ ກັບກ່ອນ ນ້ອງບອງ. ເດີນທາງປອດໄພເດີ. ໂດຍ ໂດຍ ໂດຍ. ໄປກ່ອນ. ໂດຍ ໂດຍ ໂອເຄ ໂດຍ ໂດຍ. ເອົາ ໂຊກດີເດີ ໂຊກດີ ໂຊກດີ ຢູທູບເບີ. ກັບກ່ອນເດີ. ໂດຍ ໂດຍ. ສະປອນເຊີ. ເອີ ມາພາບມຸມນີ້ອີກພີ່ນ້ອງເອີຍເນາະ ເພາະວ່າທາງນັ້ນມັນໄກທາງໂພດພີ່ນ້ອງເອີຍເນາະ. ຊິເອົາພາບນ້ອງທັງສອງເພິ່ນກໍໄດ້. ປ້າ ຜູ້ນີ້ງາມສ່ຳກັນເລີຍພີ່ນ້ອງເອີຍ. ໂດຍ ນ້ອງບອງເຄີຍມາແລ້ວບໍ່ ບ້ານນ້ອງໃໝ່ນີ້? ເຄີຍມາສອງເທື່ອກັບເທື່ອນີ້. ເອີ ສອງເທື່ອກັບເທື່ອນີ້. ໂດຍ. ເອີ ໂດຍ ໂດຍ. ມາແຕ່ດົນແລ້ວບໍ່? ຫາກໍມາໃໝ່ໆ. ເອີ ໂດຍ ໂດຍ. ເດີນທາງມາກັບບ່າວຕູນບໍ່? ໂດຍ. ໂດຍ. ງາມສູສີກັນໂລດເດ້ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ເອີ ບໍ່ຕົວະ ບໍ່ຕົວະເຈົ້າຂອງໄດ໋ ຫິວເຂົ້າໄດ໋. ກິນແລ້ວ. ເອີ ໂດຍ. ກໍກິນແລ້ວຈຶ່ງມານີ້. ໂດຍ. ຄິດວ່າຊິໄປຫານ້ອງລອຍເພິ່ນ. ເອີ. ກໍເລີຍຜ່ານມາທາງນີ້. ໂດຍ. ກໍມາຢ້ຽມນ້ອງໃໝ່ນີ້. ໂດຍ ໂດຍ. ບໍ່ມີຫຍັງ. ໂດຍ. ພີ່ນ້ອງເອີຍເນາະ ຮອດແລ້ວບໍ່ບ້ານນ້ອງລອຍຫະ? ຍັງ. ຍັງບໍ່? ກຳລັງຮອດແລ້ວກໍມາແວ່ນ້ອງໃໝ່ພຸ້ນເລີຍ. ໂດຍ ແຕ່ວ່າມື້ນີ້ກໍບາງທີກໍບໍ່ໄດ້ມາແລ້ວ ເພາະວ່າມັນຄ່ຳ. ເອີ ໂດຍ ໂດຍ. ກໍຊິມາ ໂດຍ ມີແຕ່ວ່າມາຫາທາງນ້ອງໃໝ່ເລີຍເນາະ. ໂດຍ ມື້ໜ້າຈັ່ງຊິເດີນທາງໄປຫາທາງນ້ອງລອຍ. ໂດຍ. ໂອ້ ໂດຍ ໂດຍ. ເດີນທາງມາແຕ່ບ້ານເພິ່ນພຸ້ນ ນ້ອງບອງກັບພີ່ນ້ອງເອີຍເນາະ. ໂດຍ ແມ່ນແລ້ວ ເດີນມາແຕ່ບ້ານ ແຕ່ວ່າໄປຝາກກາເຟ. ໂອ້. ໄປຝາກກາເຟ ແລ້ວກໍໄປຮັບເງິນຜູ້ໃຫຍ່. ໂດຍ ໂດຍ. ສົມທົບຂອງຫ້ອງນ້ຳນ້ອງລອຍ. ເອີ ລຽບຮ້ອຍບໍ່? ໂດຍ. ເອີ ພີ່ນ້ອງເອີຍເນາະ. ທາງນ້ອງໃໝ່ມື້ນີ້ກໍພັກງານເນາະ. ເອີ ເລີຍເຈີກັນກັບນ້ອງບອງ ເປັນຈັ່ງໃດຄວາມຮູ້ສຶກ ເຈີທາງນ້ອງບອງເພິ່ນ? ຕື່ນເຕັ້ນບໍ່? ນ້ອງກໍເບິ່ງຢູ່ບໍ່ຄລິບ? ເບິ່ງ ເອີ ເຈີຕົວຈິງຕື່ນເຕັ້ນເນາະ. ໂດຍ ທາງນ້ອງບອງເພິ່ນນີ້ກໍຄືຊິໂອເຄຢູ່ເນາະ ຕື່ນເຕັ້ນຄືກັນບໍ່? ໂດຍ ເວົ້າສຽງແຮງເດີນ້ອງໃໝ່ເດີ ເພາະວ່າສາວນິດບໍ່ມີໄມພີ່ນ້ອງເອີຍເນາະ. ເວລາເວົ້າວ່ານີ້ກໍຊິໄດ້ຍິນແຕ່ສຽງສາວນິດແຫຼະແຮງກວ່າໝູ່ພີ່ນ້ອງເນາະ. ທາງນ້ອງນຸ່ງເພິ່ນກໍຊິບໍ່ໄດ້ຍິນສຽງປານໃດພີ່ນ້ອງເອີຍເດ້. ແຕ່ລະມື້ນ້ອງເຮັດຫຍັງຢູ່ບ້ານນ້ອງບອງ? ນ້ອງບໍ? ໂດຍ. ຊ່ວງນີ້ກະໄປກັບອ້າຍຕູນຕະຫຼອດ. ເອີ ຖ່າຍຄລິບ. ໂດຍ ໂດຍ ຕ້ອງຊ່ອຍກັນເນາະ. ໂດຍ. ເດີນທາງແລ້ວນີ້ ຄຽງບ່າຄຽງໄຫຼ່ກັນລະດີພີ່ນ້ອງເອີຍເນາະ. ນ້ອງເພິ່ນກະເຂົ້າໃຈດີຢູ່ພີ່ນ້ອງເອີຍເນາະ ກັບບ່າວຕູນເພິ່ນກະໂອເຄເນາະ. ຊ່ວງກ່ອນກະໄດ້ແວ່ບ້ານທາງສາວນິດພີ່ນ້ອງເນາະ. ກາເຟສັ່ງແລ້ວເບິດລະຕາວ່າ. ກາເຟເກັບໝົດແລ້ວແຕ່ເດືອນ 12. ເອີ ໂດຍ ໂດຍ. ກາເຟທີ່ນ້ອງຝາກອັນມື້ນີ້ແມ່ນກາເຟໃນໝາກຂາວ. ໂອ້ ເຮົາສີຮຽບຮ້ອຍຫັ້ນບໍ່? ຍັງບໍ່ທັນໄດ້ສີ ເພາະວ່ານ້ອງກໍບໍ່ມີໂຮງສີຫັ້ນນະ. ເອີ ຈັກສີບໍ່ມີ. ໂດຍ ໂດຍ. ນ້ອງກໍຫາຊື້ນຳເຂົາ. ໂດຍ. ແລ້ວກໍມາສົ່ງຕໍ່. ເອີ ສົ່ງໃຫ້ທາງພໍ່ແມ່ FC ເພິ່ນຢູ່ໄທພຸ້ນບໍ່? ໂດຍ. ເອີ. ນີ້ເພິ່ນວ່າຢາກກິນກາເຟສຸກ. ເອີ ໂດຍ ໂດຍ. ແມ່ນລະພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກໃຫ້ໄດ້ພີ່ນ້ອງເນາະ. ຝາກໄດ້ຢູ່ບໍ່? ຝາກອະນຸສິດເຮົານີ້ບໍ່? ຝາກຢູ່ໄປຫຍັງເນາະ? ໄປສະນີບໍ່? ໂດຍ ໄປສະນີ ເອີ ແຕ່ວ່າດົນເຕີບ ຢູ່ນັ້ນກໍເປັນຊົ່ວໂມງກວ່າ ຈົນນອນຫຼັບ. ນອນຖ້າອີກບໍ່? ນອນຖ້ານີ້ຫັ້ນ. ເອີ ເພາະວ່າຮຸ່ງອະນຸສິດນະຝາກບໍ່ໄດ້ ເຂົາບໍ່ຮັບ. ແມ່ນ ແມ່ນ ຄັນຝາກມີແຕ່ຝາກໄປສະນີ ແລ້ວເຂົາຊິສົ່ງຕໍ່ອີກພີ່ນ້ອງ. ເຄີຍຝາກບໍ່? ບໍ່ທັນເຄີຍຝາກເດ້ເນາະ. ເຄີຍຝາກ ຫາກໍຄັ້ງແລກມັນແຕ່ວ່າ. ໂດຍ. ເອີ ພີ່ນ້ອງເອີຍນະ. ນ້ອງໃໝ່ກໍເຂີນໄປອີກແລ້ວ. ຊ່ວງກ່ອນພີ່ນ້ອງເອີຍ ສະໜິດວ່າຊິເດີນທາງໄປທາງບ້ານນ້ອງບອງເພິ່ນນີ້ແຫຼະເນາະ. ເພິ່ນກະ ພາລະກິດເພິ່ນກະຫຼາຍພີ່ນ້ອງເນາະ ຫຼືວ່າວຽກງານເພິ່ນນີ້ແຫຼະ ເລີຍບໍ່ທັນຢາກລົບກວນນ້ອງນຸ່ງເພິ່ນພີ່ນ້ອງເອີຍເນາະ. ຖ້າວ່າວຽກເພິ່ນແລ້ວ ຄືວ່າເກັບກາເຟສັ່ງແລ້ວນີ້ກະ ບາງທີຄັນມີໂອກາດກະສະໜິດກະຊິໄດ້ໄປຢ້ຽມຢາມທາງບ້ານນ້ອງເພິ່ນອີກເດີ. ໂດຍ. ເພາະວ່າບ້ານໃໝ່ຂອງນ້ອງບອງຫັ້ນ ສະໜິດບໍ່ທັນໄປຈັກເທື່ອ. ໄປແລ້ວເດ້ເທື່ອໜຶ່ງ. ໄປແຕ່ໝ່ອງເຮືອນ ເຮືອນທີ່ວ່າເຂົາເຮັດໃຫ້ນ້ອງແລ້ວຫັ້ນເດ້ ໂຕນ້ອງຢູ່ຫັ້ນ ໝ່ອງຫຼັງເຮັດໃໝ່ກັບບ່າວຕູນ ບໍ່ທັນໄດ້ໄປເດ້. ໂອ້. ໂດຍ. ໄປໄດ້. ໂດຍ ໂດຍ. ຄັນໄປກະໂທຫາໃສ່. ໂດຍ ໂດຍ. ເຟສເກົ່າຫັ້ນ ແຕ່ວ່ານ້ອງບອງສາວລາວຫັ້ນບໍ່? ເຟສເກົ່າ. ເອີ ນ້ອງບອງສາວລາວເນາະ. ໂດຍ ໂອ້ ໂດຍ ໂດຍ ໂດຍ. ເພາະວ່າຊ່ວງກ່ອນກໍວ່າຊິໄປພີ່ນ້ອງເອີຍ ນ້ອງເພິ່ນກໍວ່າຊິພາໄປ ແຕ່ວ່າທາງທີມງານເພິ່ນໄປຫຼາຍຄົນເນາະ ແບບວ່າມັນກໍຫຼາຍໝ່ອງຫັ້ນນະ ຊິໄປຖ່າຍຄລິບຖ່າຍຫຍັງ ກໍເລີຍວ່າບໍ່ໄດ້ໄປ. ສະໜິດວ່າມີໂອກາດຈັ່ງຊິໄປທາງບ້ານໃໝ່ຂອງເພິ່ນເນາະ ທີ່ວ່າເພິ່ນກຳລັງສ້າງຫັ້ນນະ. ໂດຍ ນີ້ກໍຊ່າງແດງເພິ່ນກໍມາແລ້ວແຕ່ວ່າເນາະ. ຊ່າງບໍ່? ແມ່ນ. ຍັງບໍ່? ຄືອ້າຍຕູນຫັ້ນນັດມາມື້ນີ້ ແຕ່ວ່າທາງອ້າຍຊ່າງແດງເພິ່ນມີຄອບຄົວແບບເສຍຫັ້ນ. ໂອ້ ແບບຄອບຄົວເພິ່ນ ຄົນໃນເຮືອນເພິ່ນຫັ້ນບໍ່? ບໍ່ຮູ້ຄືກັນ. ເອີ ຊິແມ່ນພີ່ແມ່ນນ້ອງນີ້ແຫຼະເນາະ. ໄດ້ຍິນຂ່າວໆ ອ້າຍຕູນເວົ້າ. ເອີ ໂດຍ ໂດຍ. ເພາະວ່າສະໜິດເບິ່ງໃນຄລິບຫັ້ນນະ ຊິໄດ້ຊ່າງແດງມາແລ້ວເພິ່ນເວົ້າ ຄລິບບ່າວອະນຸບໍ ປະມານນີ້ແຫຼະພີ່ນ້ອງເອີຍເນາະ. ສະໜິດກໍເຂົ້າໄປເບິ່ງໃນຄລິບນີ້ແຫຼະ ກໍເລີຍຖາມນ້ອງເພິ່ນອີກຕົວຈິງພີ່ນ້ອງເອີຍເນາະ. ບໍ່ມີຕາເດີ. ໂດຍ ເມືອຄັກແລ້ວບໍ່ບັດນີ້? ໂອ້ຍ. ນະ ໄດ້ຢູ່ບໍ່? ປາໂທ້ ແຕກ. ຍົກລໍ້ອີກບໍ່ບັດນີ້? ໂອ້ ຍອມ. ໂອເຄ ໄປກັບກ່ອນເດີເອື້ອຍເດີ. ໂດຍ ໂດຍ ເດີນທາງປອດໄພເດີ. ໂດຍ ທາງບ່າວເຈັບໄດ້ເດີນທາງເມືອແລ້ວພີ່ນ້ອງເອີຍເນາະ. ເຈົ້າ ເອີ ນ້ອງບອງເຫັນແລ້ວບໍ່ ເຮືອນໃໝ່ຂອງນ້ອງໃໝ່ຫະ? ຍັງ. ໂດຍ. ນ້ອງໃໝ່ພານ້ອງບອງເພິ່ນໄປເບິ່ງເລີຍຕິລະ. ໄປທາງໃດ? ຍ່າງທາງນັ້ນເລີຍບໍ່? ໄປພີ່ນ້ອງເອີຍເນາະ. ນ້ອງໃໝ່ຊິພານ້ອງບອງເພິ່ນໄປເບິ່ງເຮືອນຊານຫຼັງໃໝ່ເພິ່ນພີ່ນ້ອງ. ລະ ພີ່ນ້ອງເອີຍເນາະ. ເຈົ້າ ເດ້ ຫຼັງໃໝ່ຂອງນ້ອງໃໝ່ເພິ່ນພີ່ນ້ອງເນາະ. ເຈົ້າ ເປັນຈັ່ງໃດນ້ອງບອງເບິ່ງແລ້ວກໍໄດ້ ງາມບໍ່? ຫາກໍເຫັນໄດ້ມຸກນີ້ໄດ໋ເນາະ ນ້ອງບອງເນາະ. ຫາກໍເຫັນແຕ່ວ່າມຸກແບບນີ້. ແມ່ນ. ໂດຍ ຢູ່ໃນບ້ານນີ້ບໍ່ມີໃຜໄດ້ມີມຸກແບບນີ້ ມຸກຊົງຂອງເຮືອນນ້ອງໃໝ່ນີ້ພີ່ນ້ອງເອີຍເນາະ. ເຈົ້າ ຄົບຫຼືບໍ່ເຄື່ອງ? ຍັງໄດ້ທີ່ຍັງບໍ່ຄົບ ຍັງແປ້ນແອບ ແປ້ນແອບ ແປ້ນແອບກໍຍັງ ໂອ້ ບານປະຕູ ແປ້ນແອບ ບານປະຕູ. ໂດຍ ຄັນໄດ້ສອງຢ່າງຫັ້ນຄົບເລີຍບໍ່? ອຽມກໍຍັງ. ປ່ອງອຽມກໍຍັງ. ເຮັດຈັກປ່ອງປ່ອງອຽມນີ້? ສາມ. ສາມບໍ່? ໂດຍ. ໄມ້ຫຍັງອັນນັ້ນເຂົາເອີ້ນ ຮູ້ບໍ່ນ້ອງບອງ? ງາມເລີຍ. ໂດຍ ເປັນຄືແບບໄມ້ສັກເນາະ ໄມ້ຈຳປາປ່າແຫຼະສີນີ້ພີ່ນ້ອງເອີຍ ສີເຫຼືອງໆຈັ່ງຊີ້. ໂດຍ ຫາກໍຄັ້ງແລກເນາະ ເພິ່ນມາຢ້ຽມທາງນ້ອງໃໝ່ພີ່ນ້ອງເອີຍເນາະ. ຄັນໄດ້ຫາກໍກໍ່ມື້ນີ້ບໍ່ລະ? ໂດຍ. ພີ່ນ້ອງເອີຍ ຫາກໍກໍ່ຄັນໄດ້ທາງເພິ່ນເນາະ. ໂອ້ ຂຶ້ນມາດ້ານນັ້ນນີ້ເລີຍເນາະ. ພີ່ນ້ອງເອີຍເນາະ. ຈັກຫໍຊິເຮັດເຮືອນ? ສາມ ສາມ ເຮັດໄດ້ຢູ່ສາມຫ້ອງ ສອງຫ້ອງນີ້ແຫຼະ. ສອງຫ້ອງ. ໂດຍ. ເກົ້າເສົາເດ້ນ້ອງບອງເອີຍ ເພິ່ນເຮັດເກົ້າເສົາ. ກໍເກົ້າເສົາຄືກັນ ແຕ່ວ່າເສົາຫາງ ຕັ້ງເສົາຫາງ. ແບບວ່າເຮັດເສົາສີກວ້າງໆເນາະ. ໂດຍ. ພີ່ນ້ອງເອີຍ ແຕ່ນ້ອງໃໝ່ນີ້ເສົາເພິ່ນຊິຖີ່ ຫ້ອງນອນເພິ່ນກໍຊິນ້ອຍບັດນີ້ເນາະນ້ອງໃໝ່. ໂດຍ. ໂດຍ ກໍຊິນ້ອຍອີກພີ່ນ້ອງເອີຍເນາະ ເພາະວ່າເສົາຖີ່ໂພດ ສ່ຳເຮືອນນ້ອງບອງຫັ້ນ ຜູ້ດີງາມ ເຮັດສ່ຳນັ້ນ ເສົາທາງໜ້າເພິ່ນຫັ້ນນະພີ່ນ້ອງເນາະ. ກໍ່ກະລ່າງກໍໄດ້ນີ້ ນ້ອງບອງກໍສູງສ່ຳນີ້ແຫຼະເນາະ ເຮືອນແຕ່ວ່າທີ່ນ້ອງຢູ່ຫັ້ນເດ້. ຮະ? ຈັກແມັດສູງນີ້? ນີ້ເດ້ບໍ່? ຈັກແມັດນ້ອງໃໝ່? ຈັກແມັດ? ນຳສ້າງ. ປະມານເບິ່ງສ່ຳນີ້ນີ້ 5 ຄູນ 6. 5 ຄູນ 6. 5 ຄູນ 6. ໂດຍ ໂດຍ ບໍ່ຊ່າງຊິໄລ່ເນາະນ້ອງບອງເນາະ ນ້ອງບອງ. ໂດຍ ບໍ່ຊ່າງຊິໄລ່ສະໜິດກັບພີ່ນ້ອງເອີຍ ໄລ່ບໍ່ຄ່ອຍເກັ່ງປານໃດເນາະ ຖາມທີມງານເພິ່ນອີກ ເພິ່ນເຄີຍເດ້ພີ່ນ້ອງເອີຍ. ໂດຍ ສູງສ່ຳກັນເລີຍກັບເຮືອນນ້ອງບອງໃດ ສ່ຳກັນບໍ່ນ້ອງບອງ? ຄືສູງກວ່າອີກເນາະ. ສູງກວ່າ ນີ້ສູງກວ່າ. ໂດຍ ຫາກກະລ່າງນ້ອງບອງກໍຄັກໃດພີ່ນ້ອງເອີຍເນາະ. ສະໜິດໄປເບິ່ງມາ ຊ່ວງສະໜິດໄປຊ່ວງນັ້ນຫັ້ນແຫຼະ ໄປຢາມນ້ອງບອງເພິ່ນ ທີແລກຫັ້ນເບິ່ງຕາມຕ່າງທາງຫັ້ນ ເຫັນແບບໃນຄລິບທາງບ່າວຕູນ ທາງເພິ່ນຖ່າຍ ເປັນຄືເຮືອນນ້ອງໃນແຄມທາງ ຫຼາຍທາງແບບທາງ ເຮືອນນ້ອງບໍ່? ແມ່ນ ອັນນັ້ນເຮືອນໝ່ອງຢູ່ປັດຈຸບັນນີ້ນະ ໂຕເພິ່ນເຮັດໃຫ້ແລ້ວ ໂຕໝ່ອງເອື້ອຍໄປຫັ້ນເດ້ ໝ່ອງນັ້ນຫັ້ນ ບັດໄປຕົວຈິງລະ ລອດກອງລ່າງເຮືອນທາງໜ້າເຂົ້າໄປອີກ. ບັດຖາມທາງທີມງານເດ້ ເພິ່ນວ່າເຮືອນນ້ອງເພິ່ນແຕ່ພຽງນີ້ນີ້ບໍ່ ດິນເພິ່ນ. ພໍດີທາງບ່າວມິກວ່າ ແມ່ນພຽງນັ້ນແຫຼະ ກໍວ່າ ກໍມາເບິ່ງກັບເຮືອນນ້ອງກັບເຮືອນນ້ອງໃໝ່ກໍສ່ຳກັນເນື້ອທີ່ນີ້ ທາງນ້ອງກໍ ນ້ອງໃໝ່ກໍບໍ່ໄດ້ກວ້າງເດ້ເນາະ ເຮັດກະລ່າງກໍຊິຍາກ. ນ້ອງບອງຍັງວ່າໂຊນນັ້ນເນາະ ໂຊນທາງຫຼັງຫັ້ນເດ້ ເຮືອນເກົ່າເພິ່ນ. ຕອນນີ້ຄາເລົ້າອີກ ເຮືອນນ້ອງໃໝ່ກໍພີ່ນ້ອງເອີຍເນາະ ນ້ອງໃໝ່. ໂດຍ. ໂດຍ ໄປຍ່າງເຂົ້າໄປເບິ່ງທາງຄັນໄດເພິ່ນເລີຍ. ເດ້ ເພິ່ນຫາກໍ່ໃໝ່ເນາະ. ພີ່ນ້ອງເອີຍເນາະ ຮອຍຫຍັງລະໄປຢຽບໄວ້ວະແທ້ນ້ອງໃໝ່? ຮອຍປາ. ສາມຂັ້ນເນາະພີ່ນ້ອງເອີຍ. ແມ່ນ ເພິ່ນເຮັດຖືກແລ້ວໄດ໋ນີ້ເນາະ ຂຶ້ນໄປທາງອັນນັ້ນ ປິ່ນໜ້າໄປທາງທິດຕາເວັນອອກພີ່ນ້ອງເນາະ. ຖ້າວ່າເພິ່ນເຮັດທາງນັ້ນກໍບໍ່ຢາກຄັກເດ້ເນາະ. ຖືກແລ້ວເພິ່ນກໍ່ຂຶ້ນ. ທາງໃດໜ້ານີ້ ທາງນີ້ບໍ່? ໜ້າເຮືອນນີ້ບໍ່? ນອກຊານ ອອກໄປທາງທາງພຸ້ນແຫຼະ ຊິອອກໄປທາງທາງພຸ້ນແຫຼະ. ແຕ່ທາງຂຶ້ນເພິ່ນຊິຂຶ້ນແບບນີ້ພີ່ນ້ອງເນາະ ຂຶ້ນມາທາງນີ້ແລ້ວກໍມາແນວນີ້ເລີຍເດ້ ກໍປິ່ນໄປທາງນັ້ນອີກໄດ໋ ອອກໄປທາງທາງພຸ້ນພີ່ນ້ອງ ຂຶ້ນໄປພີ້ເລີຍ. ຂຶ້ນບໍ່ໄດ້ເນາະ ສູງເກີນພີ່ນ້ອງ. ຂຶ້ນກໍບໍ່ຢາກຄ່ອຍໄດ້ພີ່ນ້ອງເອີຍ. ນ້ອງບອງກໍສາມຂັ້ນຄືກັນເດ້ເນາະ. ນ້ອງບອງກໍສາມຂັ້ນຄືກັນໃນຂັ້ນທາງຂຶ້ນນີ້ເນາະ ແມ່ນບໍ່? ໜຶ່ງ ສອງ ສາມ ສີ່ ສີ່ຂັ້ນ. ສີ່ຂັ້ນເນາະ. ນ້ອງບອງຊິສູງກວ່າອີກ. ບໍ່ ໜຶ່ງ ແລ້ວກະສອງ ແລ້ວກະສາມ ໜຶ່ງ ຂຶ້ນແບບນີ້ນີ້ ເປັນພັກຂຶ້ນມາແບບນີ້ເລີຍໂລດ. ໜຶ່ງ ສອງ ສາມ ສີ່ຂັ້ນ. ສີ່ຂັ້ນເນາະ. ໜຶ່ງແມ່ນແບບນັ້ນ. ໂດຍ. ສອງ ສາມ ສີ່ ພໍດີຂຶ້ນຮອດເທິງເລີຍບັດນີ້ເນາະ. ໄປກໍບໍ່ໄດ້ນັບຄັນໄດນ້ອງເພິ່ນນີ້ພີ່ນ້ອງເອີຍ ມາເຮືອນນ້ອງໃໝ່ນີ້ແຫຼະ ຂອງທີ່ວ່າເພິ່ນຍັງກຳລັງເຮັດນີ້ເດ້ພີ່ນ້ອງເອີຍເນາະ. ກໍເລີຍວ່າຖາມທາງນ້ອງເພິ່ນເລີຍນະ ກໍຂຶ້ນຢູ່ເຮືອນເພິ່ນ ສ່ວນອັນນັ້ນກໍຂຶ້ນນຳ ຕື່ນເຕັ້ນພ້ອມອີກ ຄັນໄດກໍບໍ່ນັບນຳເພິ່ນ ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍຄ່ຳແລ້ວເດ້ເນາະ ນ້ອງບອງ. ໂດຍ. ໂດຍ ນ້ອງກໍຈະໄດ້ເດີນທາງແລ້ວບໍ່ ຫຼືວ່າຈັ່ງໃດ? ໂທຫານ້ອງສຸລັດ. ຍັງຊິໄປອັບເດດນ້ອງສຸລັດເພິ່ນບໍ່? ໂດຍ. ໂດຍ ເພາະວ່າຈັກເທື່ອລະນ້ອງມາອັບເດດເພິ່ນ ເຄີຍມາຢູ່ບໍ່? ມາແຕ່ວ່າ ເຄີຍ ເຄີຍ ເທື່ອທີໜຶ່ງແລ້ວ. ເຄີຍໄປອັບເດດເພິ່ນ. ໂດຍ ໂດຍ ຖ້າຂຶ້ນໄປອີກງວດນີ້ເທື່ອທີສອງເນາະ. ໂດຍ. ໂດຍ ທາງນ້ອງເພິ່ນກະອັນນີ້ໄດ໋ ກະອີ່ຕົນເພິ່ນ ພີ່ນ້ອງເອີຍເນາະ ສະໜິດກະອັບເດດເພິ່ນເລື້ອຍໆຢູ່ຊ່ວງໜຶ່ງ ພີ່ນ້ອງເນາະ. ເຈົ້າ ໜາວບໍ່? ໜາວ. ໜາວ. ມື້ຄືນນີ້ແຮງໜາວ ແຕ່ວ່າມື້ນີ້ກະທຳມະດາ. ສອງມື້ຫຼັງໜາວ ໜາວ. ໂດຍ ໂດຍ. ເພາະວ່າທາງນີ້ກໍໜາວເດ້ພີ່ນ້ອງເອີຍເນາະ ທາງສະໜິດກໍໄດ້ໜາວແທ້ໜາວວ່າ. ເຈົ້າ ພີ່ນ້ອງ ສາວໜູນາ ພີ່ນ້ອງເອີຍ ມາຕອນໃດລະບັດນີ້? ສະບາຍດີເດີ. ໂດຍ ສະບາຍດີ. ສາວໜູນາເພິ່ນ ພີ່ນ້ອງເອີຍ ກຳລັງມາ ກຳລັງມາຮອດບໍ່? ໂດຍ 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 ໂດຍ. ເຮືອນທາງນ້ອງໄມ້ເພິ່ນ ພີ່ນ້ອງເອີຍເນາະ ຄັ້ງແລກທີ່ນ້ອງບອງເພິ່ນມາ ຄັ້ງແລກບໍ່? ສອງແລ້ວເດ້ເນາະ ສະໜິດກໍລົງໜ້າລົງຫຼັງ ພີ່ນ້ອງເອີຍເນາະ ກໍຕື່ນເຕັ້ນອີກ ສອງ ແຕ່ວ່າແບບມາເບິ່ງເຮືອນນີ້ຄັ້ງແລກມື້ນີ້. ໂດຍ ໂດຍ ແຕ່ມາງວດກ່ອນນີ້ບໍ່ທັນໄດ້ເຂົ້າມາເນາະ. ໂດຍ. ໂອເຄ ເພາະວ່າເຮືອນເພິ່ນກໍຍັງບໍ່ທັນໄດ້ສ່ຳນີ້ດອກ ພີ່ນ້ອງເອີຍເນາະ. ນີ້ກໍຊິແລ້ວແຫຼະ. ສ່ຳນີ້ກໍຍັງງົງເດ້ ມຸກເພິ່ນເນາະ ນ້ອງບອງ ວ່າຢູ່ບໍ່? ງາມ ຊົງ ງາມເນາະ ຫາກຫຼັງຄາຢາກຕ່ຳໂພດເດ້ ສະໜິດວ່າ ວ່າບໍ່ເນາະ ຢາກຕ່ຳໂພດ ຫາກແຕ່ກໍໂອເຄ ພີ່ນ້ອງເອີຍ ເພາະວ່າຄົນລາວເຮົາຫັ້ນນະ ບໍ່ສູງດອກ ພີ່ນ້ອງ ຢ່າງສູງສຸດກໍສະແມັດ 5 ແມັດ 6 ນີ້ແຫຼະເນາະ ສາວໜູນາ. ແມ່ນ. ໂດຍ ເຈົ້າ ພີ່ນ້ອງເອີຍເນາະ ໂອເຄ ຊັ້ນ ຖ້າວ່ານ້ອງຕິດທຸລະກະໄປເຮັດທຸລະໄດ້ເດີ. ໂດຍ ໂດຍ ທາງນ້ອງໄມ້ຄືກັນ ພີ່ນ້ອງເອີຍເນາະ ໄປ ເພາະວ່ານີ້ກະມັນກະຊິຄ່ຳແລ້ວ ພີ່ນ້ອງເອີຍເນາະ. ເຈົ້າ ໂອເຄ ພີ່ນ້ອງເອີຍເນາະ ນີ້ກະຄ່ຳມືດຕື່ນຕາແລ້ວເນາະ ທາງນ້ອງບອງເພິ່ນກະຊິເດີນທາງ ມີທຸລະແດ່ ເພິ່ນກະໄດ້ເນາະ ຊິໄປອັບເດດທາງນ້ອງສຸລັດເພິ່ນ ທາງນ້ອງໄມ້ກະຊິໜຶ້ງເຂົ້າຕໍ່ບໍ່? ໂດຍ ເພາະວ່າຄ່ຳມືດຕື່ນຕາແລ້ວ ພີ່ນ້ອງເອີຍເນາະ. ກ່ອນອື່ນກໍຂອບອົກຂອບໃຈເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກໍຊິຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.